ເຮັດບັດເນາະນາງ ຄິດຢາກໄປຢູ່ ແຕ່ວ່າ ເຮົາໄປບໍ່ໄດ້ດອກ. ກໍວ່າພື້ນກໍບໍ່ແມ່ນບໍ່ໄດ້ ກໍໄດ້ເນາະອ້າຍ ແຕ່ວ່າເຮົາ ແມ່ນ ໄດ້ ກໍເຮັດບັດມັນກໍ ແຕ່ວ່າເຮົາ ຄັນເຮົາຊິລົງກຸງເທບ ເຮົາຊິເຮັດບັດເຮັດເບີ ເຮົາຕ້ອງ ໂດຍ ມີຄົນທີ່ເຮົາຮູ້ຈັກຢູ່ພຸ້ນນຳແດ່ ໂດຍ ແບບມີເອື້ອຍມີນ້ອງຢູ່ພຸ້ນ ແລ້ວເຮົາລົງໄປແຫຼະ ເຮົາຮູ້ ເຮົາເຄີຍໄປເຄີຍມາແຫຼະ ເຮົາຊິຍ້າຍງານກໍຊ່າງຍ້າຍບັດນີ້ ໂດຍ ຢາກແນະນຳແນວນັ້ນ. ເອົາເນາະ ພີ່ນ້ອງເອີຍ ເປີດພາບມາບັດນີ້ ສາວນາງເຮັດຈັ່ງເດ້ ເອົາຖົງຢາງເຊັດໝາກໝີ່ແປັບໆຢູ່ບັດນີ້. ວິທີເອົາຢາງໝາກໝີ່ອອກບໍ່ນີ້ນະ? ໂດຍ ມາມື້ນັ້ນກໍພາກໝາກໝີ່ ມື້ນີ້ກໍພາກໝີ່ເດ້ພີ່ນ້ອງ. ຍາມນີ້ໝາກໝີ່ສຸກຫຼາຍແລ້ວເນາະ. ຢູ່ບ້ານຂ້ອຍມີລະວ່າ ສະບາຍດີ ສະບາຍດີ ໂດຍ ສະບາຍດີເດີເນາະ. ໂດຍ ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີ. ເກີດລູກໃໝ່ໄວ້ສາວຄຳ. ໂດຍ ເດ້ນະ ສຽງລູກເພິ່ນໄຫ້ແອກຢູ່. ອໍ ເອົ້າ ປະເພນີຢູ່ພີ້ນັ້ນບໍ່ໄດ້ໄດ້ຢູ່ເທິງບໍ່? ໂດຍ ມັນເປັນຍ້ອນຫຍັງ? ກະເປັນຍ້ອນຫຍັງ ຮີດມັນລະກະ ຮີດຜີອີກລະ. ໂດຍ ວ້າວ ແຕ່ວ່າຮີດຜີ ເຂົາເຈົ້າແບບຮີດລາວເທິງ ເຂົາເຈົ້າໄດ້ລູກກໍໄດ້ແບບມີເຮືອນນ້ອຍ. ເອົາ ກິນຊີມເບິ່ງດູລູກ. ໃຊ່ນາງນີ້ມັນຄືບໍ່ມີນວນນະ? ມີແຕ່ໃນ ໝາກ ບໍ່ແມ່ນໝາກໝີ່ໜັງ ກະສີ່ຫ້າມື້ພຸ້ນແຫຼະ. ໂດຍ ສະບາຍດີເດີ. ບັດອັນນ່າໄປບາງບ່ອນຄືວ່າອີ່ຫຍັງຈົນຮອດອັນວ່າລູກນັ່ງວ່າ. ຈັກແລ້ວເດີ ແຕ່ວ່າທາງນີ້ກໍອີງຕາມ ກັບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ໝາກໝີ່ໃນໃຫຍ່ເນາະ. ເອີ ລູກຄົນແລກບໍ່? ໝາກໝີ່ຍັງບໍ່ແກ່. ໝາກໝີ່ຫ່ຽວ ໂດຍ ແມ່ນບໍ່? ມັນເປັນແນວນີ້ບໍ່? ວັນນີ້ໄດ້ໃໝ່. ໂດຍ ຜູ້ຍິງຫຼືຜູ້ຊາຍ? ຜູ້ຍິງບໍ່ນະ? ຝາດບໍ່? ຜູ້ຊາຍ. ເອົາ ໂຕໄວ້ໄປເບິ່ງອີກເທື່ອໄວ້ຫາໃກ້ໆ ເຮີ້ຍ ໂຕໄວ້ໄປຢ້ຽມເພິ່ນຢູ່ບໍ່? ໄປ ບໍ່? ພາບ່າວບຸນໄປເບິ່ງແດ່ຫະ. ໄປບໍ່? ໄປບໍ່? ເພິ່ນໃຫ້ເບິ່ງບໍ່? ກະຮູ້ກໍຊິເປັນ ໄປຖາມກ່ອນເດີ ໄປຖາມໃຫ້ກ່ອນເດີ. ຖາມໄທເນາະ. ໄປຖາມໃຫ້ ເອົາໄປຖາມໃຫ້ຊື່. ເອົາໄປຖາມ ໄທເດ້ ຄວາມສະຫຼຸກສຸກດິບເນາະ ຄວາມເປັນມາ. ຝາດເນາະ ບໍ່ຫວານ. ໂອ້ ຕ້ອງເອົາຖົງຢາງມາເຊັດຢາງອອກກ່ອນເນາະ. ໂອ້ຍ ຈັ່ງແມ່ນເຮັດໃຫ້ຄັກ ນ້ອງເອີຍ. ອ່ະ ໄປເນາະພີ່ນ້ອງ ປ້າ ມາບັດນີ້ຊິແລ້ວແລ້ວເນາະ. ໂອ້ ງາມໆ ພີ່ນ້ອງເອີຍ. ໂອ້ ຝັ່ງນີ້ແລ້ວແລ້ວເນາະ ຍັງເຫຼືອແຕ່ກັ້ນກາງນີ້ພີ່ນ້ອງເອີຍ. ຝາໄມ້ໂຊລາບໍ່ພໍບໍ່ ຫຼືຈັ່ງໃດພີ່ນ້ອງເອີຍ. ອໍ ຍິງຍາວລົງມາໃນນີ້ເລີຍບໍ່ນີ້? ນີ້ພີ່ນ້ອງ ງາມໆ ພີ່ນ້ອງ ສີສັນສວຍງາມດີ. ໄປພີ່ນ້ອງ ດຽວເຂົ້າໄປສະແດງຄວາມຍິນດີກັບສາວຄຳເພິ່ນກ່ອນພີ່ນ້ອງ. ມື້ນັ້ນກະຍັງບໍ່ໄດ້ສະແດງຄວາມຍິນດີນຳເພິ່ນເນາະ. ເອົາພີ່ນ້ອງ ຟືນໄຟບ້ານນີ້ຕ້ອງໃຊ້ຕົວນີ້ແຫຼະພີ່ນ້ອງ. ປັ່ນ ປັບແບບນີ້ເດີພີ່ນ້ອງ. ໄປພີ່ນ້ອງເອີຍ. ໂທ້ ມາມື້ໃດມື້ນັ້ນພີ່ນ້ອງເອີຍ ພາເຂົ້າລໍຕະຫຼອດເນາະ. ໂອ້ຍ ພີ່ນ້ອງເອີຍ ຄັນເຫັນໜ້າເຫັນລົດມານີ້ແມ່ນຕຽມພາເຂົ້າລໍແລ້ວນະນີ້ເນາະ. ອັນນີ້ໄມ້ໃຫ້ນະ. ອັນນີ້ກໍໜຶ້ງຜັກບໍ່? ໂດຍ. ມາຍາມໃດພາເຂົ້າລໍຕະຫຼອດພີ່ນ້ອງເອີຍ. ຄັນວ່າບໍ່ກິນກະ ຄັນແມ່ຕູ້ເພິ່ນຢູ່ນີ້ຮ້າຍອີກໄດ໋ນີ້ເນາະ. ເຫັນລາວຮ້າຍເດ້. ອັນບ່າວລາວມື້ວານນີ້ລາວກໍຍັງຮ້າຍ. ແລ້ວບ່າວລາວລາວກິນແກງໜໍ່ໄມ້ມື້ວານ. ໂດຍ. ແກງໜໍ່ໄມ້. ແລ້ວພໍທາງອາຈານລາວວ່າ ໂອ້ຍ ກິນເຂົ້າມາແຕ່ບ້ານຫ້ວຍເຍີງອີກແລ້ວ ໂທໃຫ້ເພິ່ນມາກິນເຂົ້າຫະ. ຄັນບໍ່ກິນລາວກໍຮ້າຍເພິ່ນວ່າ. ແມ່ນ. ເປັນປະເພນີເນາະນ້ອງເນາະ. ໂດຍ. ຍ. ຄັນເຮົາບໍ່ກິນນະກະຈ້ຳປະໄວ້ກໍໄດ້ເນາະ. ໂດຍໆ ເປັນປະເພນີທາງບ້ານທາງເມືອງເພິ່ນ ພີ່ນ້ອງເອີຍ. ຕ້ອງກິນ ຄັນເພິ່ນຍໍມາແລ້ວ ບໍ່ກິນໜ້ອຍກໍກິນຫຼາຍ. ໂອ້ໂຫ ນະ ມັນບໍ່ເປື່ອຍລະບໍ່? ນ້ອງນາງເພິ່ນນີ້ກະມາຊ່ອຍວຽກຊ່ອຍງານທາງສາວຄຳຕະຫຼອດເນາະ. ໂດຍ. ເອົາ ສະບາຍດີເດີສາວຄຳເດີ. ໂດຍ ສະບາຍດີ. ໂດຍ. ໂດຍ. ໄດ້ແລ້ວເນາະ. ພໍດີແລ້ວຊ່ຳນະ ພໍດີແຊບ. ໄດ້ບໍ່? ໄດ້ແລ້ວ. ມາໃສ່ຈານ ຕົວນີ້ກໍເອົາອອກ ມັນບໍ່ຄືກິນ. ທາງອ້າຍຊ່າງເພິ່ນກິນເຂົ້າທ່ຽງນະບໍ່? ຍັງ. ຕອນນີ້ນະ. ພໍດີແລ້ວ ໄວ້ໃຫ້ເພິ່ນ. ໂອ້ ຍອດໃຫຍ່ຍອດງາມດີເນາະ. ໂດຍ. ຄັກອີ່ຫຼີນີ້. ເປັນຕາແຊບອີ່ຫຼີ. ໄດ້ລະແມ່ເອີຍ. ຍອດອວບໃຫຍ່ຄັກ. ກິນແບບອີ່ຫຍັງກໍ ອັນນັ້ນ ຈ້ຳແຈ່ວນັ້ນເນາະ. ແມ່ນ ກິນກັບປົ່ນ. ປົ່ນປາເນາະ. ປົ່ນປາ ປົ່ນປາດຸກ. ໂດຍ. ກິນຢູ່ບໍ່ເຈົ້າກະ? ກິນຫັ້ນແຫຼະ ປົ່ນປາດຸກ. ເຢັນມາບໍ່ກິນ. ປົ່ນປາ ປົ່ນກົບ. ໂດຍ. ກິນຢູ່ບໍ່? ປົ່ນກົບບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ. ຄັນວ່າປານີ້ກິນຢູ່. ກົບກັບຂຽດ ຂຽດຫຍັງເກາະ ຂຽດຕະໂມະບໍ? ບໍ່ໄດ້ກິນບໍ່? ແມ່ນ. ແຕ່ວ່າພໍມັນນັ້ນ ຂຽດຕະປາດກິນຢູ່. ຂຽດຕະປາດກິນ. ໂດຍ. ຂຽດຕະປາດຢູ່ພີ້. ຂຽດຕະປາດໂຕຂາຍາວໆຫັ້ນເນາະ. ແມ່ນ. ໂຕມັນໄຂ່ກໍແຊບຢູ່ເດ້ເນາະ. ໂດຍ. ໃຊ້ເອີ້ນທາງອ້າຍເພິ່ນລົງມາກິນນະແມ່. ຍັງຊິເຮັດຕຳເຂົ້າປຸ້ນຕໍ່ບໍ່? ຕຳ ໄປຖາມລາວກ່ອນ. ຈັກໜ້ອຍລາວບໍ່ ລາວບໍ່ທັນໄດ້ກິນ ຕຳມັນກໍເປື່ອຍ. ແມ່ນ ເນາະ. ອີຫຍັງໃສ່ຢູ່ໃນອັນນັ້ນນະ? ຜັກກູດ. ຜັກກູດ. ໂດຍ ຫອມ. ໃຊ້ປະຕູທາງເຂົ້າອັນເຮືອນແມ່ຕູ້ລາວບັດນີ້ ເດ້ ຄືປິດຄັກແທ້. ເດ້ ເຂົ້າທາງນີ້. ເຂົ້າທາງໃດ? ປະຕູບັກໃຫຍ່. ຕະກີ້ຄືເຂົ້າທາງນີ້. ບໍ່ ລາວເຂົ້າທາງນີ້. ໂອ້ ປາດ ປະຕູໃຫຍ່ແທ້. ເຫັນບໍ່? ໂອ້ຍ ລາວກໍນອນ ລາວນອນຢູ່ນີ້ບໍ່? ໂດຍ. ເພື່ອຊິແລ້ວນັ້ນເດ້. ເພື່ອຊິແລ້ວເນາະ. ໂດຍ ລາວເຮັດເອງ ລາວຊຸຢ່າງເລີຍ. ເຮັດເອງ. ມື້ນັ້ນເດ້ ຝົນຕົກ ລາວບອກໃຫ້ຂ້ອຍມຸງອັນນີ້. ຝົນຕົກນະ ໃຫ້ໄປມຸງໃຫ້. ແມ່ນ ເຮົາມຸງບໍ່ເປັນເດີ. ເຈົ້າຄືບໍ່ເອົາໂຕໝາກມັນຕັ້ງຂຶ້ນ? ໜ້ອຍເຕະເອງນະ. ເອົາໝາກມັນຕັ້ງ. ນັ້ນແຫຼະ. ບໍ່ອັດບໍ່ນີ້ນະ? ຫືມ? ກິນບໍ່ເລຍ? ປິດໄວ້ກ່ອນກໍໄດ້ ຖ້າທາງອ້າຍຊ່າງເພິ່ນກ່ອນ. ແຕ່ງໄວ້ນີ້ແຫຼະ. ແຕ່ງໄວ້ຫັ້ນແຫຼະ ເພິ່ນຢາກເພິ່ນກິນ. ໂຕອີຫູ ເອົາ ເອົາໃສ່ໝາກໝີ່ຢູ່ ໃຫ້ໄປເອົາດິ. ໝາກໝີ່ປະໄວ້ໃນຫັ້ນກໍໄດ້ ແຕ່ວ່າ ມາໄດ້ອ້າຍ. ດື້ມາໂຕນີ້ນະ. ອັດໂຕນີ້ກໍໄດ້. ອັນນີ້ກໍທາງພໍ່ນ້ອງນາງສານບໍ່? ບໍ່ ຊື້ເອົາ. ຊື້ເອົາ. ໂດຍ. ພໍ່ເຮົາກໍສານເປັນ ລາວສານເປັນ ອັນ ເປັນ ແຕ່ວ່າລາວວຽກລາວຫຼາຍ ເຮົາກໍເລີຍ ວຽກລາວຫຼາຍເນາະ. ເພື່ອລາວຊິເຮັດແລ້ວອັນໜຶ່ງກໍແມ່ນງ່າຍ. ໂດຍ. ໂອ້ ໝ່ອງຊ່ວຍເຂົ້າເນາະ. ຫາກມັນບໍ່ທົນອັນນີ້ນະ ເຂົ້າດຽວ. ເຄີຍຊື້ມາໃຊ້ ຂອງພໍ່ເຄີຍເຮັດເນາະ ມັນມີຕີນນະ ງາມເລີຍ ລາວເຮັດນະ. ບໍ່ ເຮັດເປັນຕີນ ນ້ອຍໃຫຍ່ກໍລາວເຮັດເປັນເບິດ. ໂອ້ ບໍ່ໄດ້ສັ່ງລາວອີກເນາະ. ງາມໃດລາວເຮັດໄດ໋. ເຮັດແບບໝ່ອງເຮົາໃສ່ຊ່ວຍເຂົ້າຊ່ວຍຫຍັງ ນີ້ແຫຼະ. ສູງຊ່ຳນີ້ແຫຼະ ໃຫຍ່ກວ່ານີ້ກໍມີ ນ້ອຍຊ່ຳນີ້ກໍໄດ້. ລາວເຮັດ ລາວເຮັດໃສ່ຫວາຍ. ໂອ້ ຫວາຍງາມໄດ໋ ໃສ່ຫວາຍ. ບໍ່ໄດ້ສັ່ງລາວໃຫ້ເຮັດໃຫ້ກໍເອົາເມືອໄວ້ ລາວຂາຍ ຊ່ວຍເຂົ້າຊ່ວຍຫຍັງ. ອັນເຂົາຂາຍຢູ່ສະຫວັນນະແພງ ແພງ. ຂາຍອັນລະເທົ່າໃດ? 2-3 ແສນ. ລາວເຮັດຂາຍໄດ້ຊະ? ຮະ? ລາວເຮັດຂາຍໄດ້ຊະ? ລາວເຮັດຂາຍມັນແພງ ແຕ່ລາວເຮັດໃຫ້ຊຸມອ້າຍບໍ່ແພງເນາະ. ລາວເຮັດບໍ່ແພງດອກ. ລາວຊິມີເວລາເຮັດໃຫ້ຢູ່ບໍ່ເນາະ? ເຮັດເປັນຕີນຂຶ້ນແນວນີ້ເດ້. ໂດຍ. ຢາກໄດ້ຢູ່ ເວລາຊ່ວຍເຂົ້າກໍໄດ້ ງາມເດ້. ຢາກໄດ້ແບບແນວຊ່ວຍເຂົ້າຫັ້ນນະ. ໂດຍ. ແບບເປັນໄມ້ເປັນຫຍັງ ແບບຢູ່ໃນເຮືອນມັນກໍມີສີສັນອີກແບບໜຶ່ງນະ. ໂດຍ. ເອົາເມືອນີ້ກໍ ຊື້ເມືອກໍບໍ່ໄດ້ໃຊ້ໄດ້ ນັ້ນກໍປະໄວ້ຢູ່ໃນເຮືອນນັ້ນແຫຼະ. ໂອ້ ເປັນເອວະ ເອົາໄວ້ ຫ້ອຍໄວ້ໃນເຮືອນກ່ອນລະ. ລາວເຮັດເປັນ ຕິບເຂົ້າ ລາວກໍເຮັດ. ຄັກແລ້ວ ລາວເປັນເບິດຊຸຢ່າງເນາະ ເກັ່ງນະ. ກໍຢ່າງລາວກໍເຮັດ. ເຈົ້າເດ້ ບໍ່ໄດ້ແນວເພິ່ນບໍ່? ເຮົາຮຽນແລ້ວບໍ່ເປັນດອກ. ບໍ່ເປັນ. ບໍ່ແມ່ນອາຊີບເດ້. ຖ້າເຮົາມັກແບບ ຈັກຢູ່ທາງໃດທີ່ວ່າຂ້ອຍເຫັນຜູ້ຍິງເພິ່ນສານຕິບເຂົ້ານະ ຕາບໍ່ໄດ້ເບິ່ງເດ້ ປັບປັບປັບໄປເດ້. ເຮັດຫຍັງເປັນເບິດຊຸຢ່າງເລີຍຜູ້ຍິງ ເດັກນ້ອຍຊ່ຳນີ້ລະ ຊ່ຳນີ້ ຊ່ຳນ້ອງດູດີຊ່ຳນີ້ ສານຕິບເຂົ້າ ປັບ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 ເດ້. ໂອ້ ຂ້ອຍວ່າເກັ່ງອີ່ຫຼີ. ຖ້າເຮົາຮຽນກໍບໍ່ເປັນດອກ ເພາະວ່າເຮົາບໍ່ມັກເດ້. ບໍ່ມັກ. ແມ່ນ ບໍ່ມັກ. ຂີ້ຄ້ານຈັກຕອກເນາະ. ແມ່ນ. ທາງເຈົ້ານອນຢູ່ໃນກະຕ໊ອບຢູ່ກັບສາວຄຳນີ້ບໍ່ເຈົ້ານະ? ແມ່ນ. ເຂົາວ່າຈະນອນຢູ່ພຸ້ນໄດ໋. ບໍ່ ນອນຢູ່ນີ້ແຕ່ດົນນະບໍ່? ໄປນາງວົງໄປຫັ້ນເດ້. ນາງວົງໄປເຮັດວຽກ ເພິ່ນກໍບອກໃຫ້ນອນຢູ່ພຸ້ນ ບໍ່ມານອນຢູ່ພີ້. ບໍ່ ເຮົາບໍ່ຢາກນອນຢູ່. ບໍ່ຢາກນອນ. ແມ່ນ ຢາກນອນຢູ່ພີ້. ບໍ່ມີໝູ່. ຖ້າສາວວົງບໍ່ໄດ້ມາ ເຮົາກໍນອນຢູ່ນີ້ຕະຫຼອດເນາະ. ຄັນສາວວົງມາແລ້ວນອນກັບສາວວົງ. ແມ່ນ. ໄປນອນຢູ່ພຸ້ນ. ນອນຢູ່ເຮືອນລາວຫັ້ນແຫຼະ ເພາະວ່າພໍ່ລາວກໍບໍ່ຢູ່ແລ້ວເດ້ ເຂົາປະກັນ. ແຕ່ກີ້ເຮົາກໍ ໂດຍ ປະກັນ. ອໍ ເລີກແລ້ວເນາະ. ເລີກກັນແລ້ວເດ້. ແລ້ວແມ່ເພິ່ນເດ້ຊະ? ແມ່ເພິ່ນກໍຢູ່ຫັ້ນແຫຼະ. ໄປຕະຫຼາດລະແມ່ລາວນະ ແຕ່ວ່ານີ້ໄປນອນຢູ່ຕະຫຼາດ. ໄປນອນຢູ່ນຳລູກບໍ່? ກໍບໍ່ຮູ້ ໂຕນີ້ກໍຊິແມ່ນເນາະ. ລາວຄິດຮອດລູກລາວເນາະ ລາວກໍໄປຫາ. ນີ້ກໍຄື ເຈົ້າກໍຄັນຄິດຮອດກໍໃຫ້ແມ່ໄປຫາ ໄປຢູ່ໃກ້ໆນີ້ກໍຊິເປັນຫຍັງ? ບໍ່ໄດ້ດອກ ຄາວຽກຄາງານເນາະ. ອັນນີ້ວຽກຫຼາຍ ຢູ່ເຮືອນອັນນີ້ກໍວຽກຫຼາຍ. ຢູ່ໃກ້ບັດບໍ່ຢາກຢູ່ ຢ້ານຄິດຮອດແມ່. ບໍ່ຢູ່ເຮົາ. ແບບ ກໍໄປແບບຢູ່ແບບໄກເນາະ ມັນກໍແບບມັນຕ່າງໜ້ອຍໜຶ່ງ. ໂດຍ. ເຮົາບໍ່ເຫັນແບບທາງບ້ານເຮົາໄປຕະຫຼາດອີ່ຫຍັງນະ ບັດຍາມແບບ ໂດຍ ຍາມດອງອີ່ຫຍັງເຮົາກໍຢາກມາບາດນີ້. ໂດຍ. ມັນກໍໝົດ ມັນໄກເນາະ. ໂດຍ ມັນໄກເດ້ບາດນີ້. ໂອ້ຍ ເມືອໃກ້ໆກໍຮອດ ເມືອຊະຕິ. ໂດຍ. ມາພັດຢູ່ສອງສາມມື້ພຸ້ນລະຊິໄດ້ໄປເນາະ. ໂດຍ ແບບບໍ່ແມ່ນຫຍັງ ຄວາມໝາຍວ່າເຮັດຢູ່ເມືອງເຮົາກໍໄດ້ອ້າຍ ແຕ່ວ່າ ໂດຍ ເຮົາແບບຢາກເບິ່ງເມືອງໃຫຍ່ຫັ້ນນະ. ໂດຍ. ເຮົາຢາກໄປແບບເບິ່ງແບບ ຫົວໜ້າພາໄປແບບຢູ່ຫັ້ນຢູ່ນີ້ຫັ້ນນະ ເຮົາຢາກຮູ້ແບບ ເປັນແນວນີ້ແນວນີ້ເນາະ ເມືອງເຂົາຫັ້ນນະ. ກໍຄິດແບບວ່າຢາກລົງໄປເຮັດງານຢູ່ກຸງເທບຫຍັງຢູ່ບໍ່? ກໍຄິດຢູ່ ແຕ່ບໍ່ມີເງິນເຮັດບັດເນາະນາງ ຄິດຢາກໄປຢູ່ ແຕ່ວ່າ ເຮົາໄປບໍ່ໄດ້ດອກ. ກໍວ່າພື້ນກໍບໍ່ແມ່ນບໍ່ໄດ້ ກໍໄດ້ເນາະອ້າຍ ແຕ່ວ່າເຮົາ ແມ່ນ ໄດ້ ກໍເຮັດບັດມັນກໍ ແຕ່ວ່າເຮົາ ຄັນເຮົາຊິລົງກຸງເທບ ເຮົາຊິເຮັດບັດເຮັດເບີ ເຮົາຕ້ອງ ໂດຍ ມີຄົນທີ່ເຮົາຮູ້ຈັກຢູ່ພຸ້ນນຳແດ່. ໂດຍ. ແບບມີເອື້ອຍມີນ້ອງຢູ່ພຸ້ນ ແລ້ວເຮົາລົງໄປແຫຼະ ເຮົາຮູ້ ເຮົາເຄີຍໄປເຄີຍມາແຫຼະ ເຮົາຊິຍ້າຍງານກໍຊ່າງຍ້າຍບາດນີ້. ໂດຍ. ຢາກແນະນຳແນວນັ້ນຂ້ອຍນະ. ຢູ່ເມືອງເຮົາເອງ ບໍ່ພື້ນກໍເງິນເດືອນກໍໄລ່ເລ່ຍກັນເນາະ. ແມ່ນ ຢູ່ພຸ້ນ ແມ່ນ ກໍບັດສິ້ນເດືອນເຈົ້າຊິໄປຕໍ່ບັດອີກບາດນີ້. ເພາະວ່າແຕ່ວ່າ ຕໍ່ຢູ່ຄູ່ເດືອນແນ່ເນາະ. ແຕ່ວ່າສົມມຸດແມ່ນ ໂດຍ ຄັນບັດສະປອດ ບັດທ່ອງທ່ຽວນີ້ຕ້ອງທຸກເດືອນ. ໂດຍ. ຄັນເຈົ້າເຮັດບັດແຮງງານກໍເປັນປີພຸ້ນແຫຼະ ແຕ່ວ່າທຸກໆ 3 ເດືອນເຮົາຕ້ອງໄປ ໄປຫັ້ນແຫຼ້ວ ລາຍງານໂຕ. ເຮົາບໍ່ຢາກໄປ ເຮົາຝາກເພິ່ນໄປກໍໄດ້ໂຕນີ້ນະ. ໂອ້ ໄດ້ ໄປລາຍງານໂຕນະ. ໂດຍ. ໂອ້ ຂ້ອຍຢູ່ກຸງເທບ ຂ້ອຍເຮັດບັດແຮງງານເລີຍຂ້ອຍນະ. ໂດຍ. ບັດແຮງງານຕົກຢູ່ 20,000 ປາຍພຸ້ນໃດ໋ ເຮັດບັດແຮງງານ. ອໍ ເອົາ ມັນແພງ. ແມ່ນ ແຕ່ວ່າເຮົາກໍໄດ້ຢູ່ຫຼາຍປີ ກຳນົດມັນ 2 ປີພຸ້ນເດ້. ໂດຍ ກໍແມ່ນ ກຳນົດ 2 ປີ ແຕ່ ໂດຍ ທຸກໆເດືອນເຮົາກໍໄປລາຍງານໂຕ ແຕ່ວ່າເຮົາຢູ່ສະດວກສະບາຍ ເຮົາບໍ່ຕ້ອງຫຼົບລີ້ອີ່ຫຍັງ. ໂດຍ. ແບບວ່າຕຳຫຼວດອີ່ຫຍັງເຂົ້າມາກະ ເຮົາຍື່ນບັດແຮງງານໃຫ້ເລີຍ. ໂດຍ. ຄືບັດທ່ອງທ່ຽວເຮົາໄປນີ້ ພໍ່ເຮົາເຮັດງານນີ້ແຮງເຈີໜັກເດ້. ໂອ້ ແຄ່ວ່າເວລາເຮົາໄປທ່ຽວໄປຫຍັງນີ້ ເຮົາໄປທ່ຽວໄປຫຍັງເຮົາສຳບາຍ. ໂດຍ. ຄັນເຈີເຮັດງານກະແຮງໜັກ. ໂດຍ. ເຂົາເຮັດນະ. ໂດຍ. ເພາະວ່າມັນບໍ່ແມ່ນບັດແຮງງານເດ້. ໂດຍ. ຄັນສົມມຸດວ່າໄປເຮັດວຽກເຮັດງານຢູ່ຕາມງານບ້ານງານຫຍັງກະບໍ່ເປັນຫຍັງເນາະ ເພາະວ່າເຮົາບໍ່ໄດ້ຄ່ອຍອອກ ຄັນອອກໄປຫຼິ້ນໄປທ່ຽວເລື້ອຍກະໂຢ. ໂດຍ. ຢາກເຈີຢູ່ດອກ. ກໍແມ່ນຫັ້ນແຫຼະ. ໂອ້ ຂ້ອຍໄປແຕ່ກີ້ບໍ່ໄດ້ມີເບີ ມີບັດມີເບີນີ້ ເຈີຕະຫຼອດເລີຍ. ບໍ່ ແບບເຮົາໄປເຮົາມີບັດມີເບີ ມັນແບບສະບາຍ ສະດວກໃຈ. ແມ່ນ ເຮົາກໍໂລ່ງໃຈເຮົາເອງຫັ້ນແຫຼະ. ໄປແບບນັ້ນ ແບບ ໂອ້ຍ ຫຼາຍຄົນແບບເຂົາເຈົ້າເວົ້າຫັ້ນນະ. ເຮົາກໍໂລ່ງໃຈເຮົາເອງ ເພາະວ່າເຮົາມີຄົບເບິດເດ້. ໂດຍ. ໄປໃສກໍບໍ່ຢ້ານ ຍ່າງເຫັນຕຳຫຼວດກໍແບບໃຈບໍ່ຫຼົບແລ້ວ ແບບວ່າຄັນເຮົາບໍ່ມີນະ ເຫັນກໍສາຍຕາເຮົາມັນອອກ ເພິ່ນແນມຮູ້ໂລດ. ໂດຍ. ຂະໜາດນັ່ງຢູ່ໃນເຮືອນເຂົາຄົນດຽວເຫັນເຂົາກໍຍັງຮູ້ແລ້ວວ່າເຮົາຫຼົບສາຍຕາຕຳຫຼວດ. ໂດຍ. ອັນນີ້ ໂອ້ຍ ບໍ່ໄດ້ຢ້ານນະ ມີ ແຕ່ເຫັນຕຳຫຼວດແລ້ວລີ້ແລ້ວແຫຼະ. ຢ້ານເນາະ ໄປເມືອງເຂົາ ກໍບໍ່ໄດ້ແຕກຕ່າງກັບແບບວ່າເຮົາຊື້ລົດເຖື່ອນມາຂີ່ດອກ. ໂດຍ. ເຫັນຕຳຫຼວດແລ້ວຢ້ານ. ໂດຍ. ຄັນເຮົາຊື້ລົດເຖື່ອນມາຂີ່. ໂດຍ. ຄັນເຮົາບໍ່ແມ່ນລົດເຖື່ອນກໍຂີ່ເບິ້ນຊ່ຳໃດກໍເບິ້ນແລ້ວລະ. ເຮົາບໍ່ຢ້ານ. ໃຜຫັ້ນນະ? ເມຍຜູ້ໃຫຍ່ປືນແກັບບໍ່ນະ? ໂດຍ. ຊິເປັນລົມນີ້ຍ່າງຊິບໍ່ຮອດເຮືອນລະຫະ. ບໍ່ແມ່ນລາວ ໄປນຳເຂົາໄຮ່ຫຼາຍ. ບໍ່ແມ່ນລາວທ້ອງແລ້ວບໍ່? ຄື ຮະ ແມ່ນບໍ່? ທ້ອງບໍ່? ຄືໄດ໋ ຄືວ່າທ້ອງອອກນັ້ນນະ. ຄືວ່າທ້ອງໃຫຍ່ເນາະ. ຄືທ້ອງໃຫຍ່ ທ້ອງຫັ້ນແຫຼະ. ໄປຫາທາງລຸງເຮີມເພິ່ນແດ່ ເພິ່ນມີວຽກເວົ້ານຳ. ມາ ລາວຄືຊິເມື່ອຍເນາະ ຍ່າງປະຕູ ມີປະຕູປືນແກັບ. ຮະ? ໂອ້ ປະຕູປືນແກັບນີ້ເກັ່ງເດີເນາະ. ຮູ້ຈັກຂອງໃຜເນາະ ລາວກໍໄດ້ຂອງລາວແລ້ວເນາະ ລາວເອົາ. ແມ່ນ. ແດດນະບັດນີ້. ໄປຂຶ້ນເອົາໂລດແຫຼະນາງເອີຍ. ວ່າດອກຂຶ້ນເນາະ. ຂຶ້ນໄດ້ ເອົ້າ ຂຶ້ນໝາກໝີ່ກໍຍັງຂຶ້ນໄດ້. ໂອ້ ໝີ່ເພິ່ນບໍ່ຂຶ້ນນະ. ໂອ້ຍ ຂຶ້ນໝາກມ່ວງ. ໂອ້ ເກັ່ງເດີເນາະ. ໂຕນ້ອຍໆນີ້ກໍຂຶ້ນເກັ່ງແຮະ ຫາກຄົນໂຕນ້ອຍນະຂຶ້ນກົກໄມ້ເກັ່ງ. ໂດຍ. ຄົນໃຫຍ່ໆ ອ້ວນໆ ຄືລຸງເຮີມນີ້ ຂຶ້ນບໍ່ໄດ້ດອກ. ນ້ອງກໍຂຶ້ນໄດ້ ລົງບໍ່ໄດ້. ຂຶ້ນໄດ້ ລົງບໍ່ໄດ້. ໄດ້ ເພື່ອຊິລົງໄດ້. ໂອ້ ໂຕນແລ້ວລະ ແຮ່ງລົງງ່າຍແລ້ວ ຕອນລົງ ລົງທາງລັດໂລດ. ເອົາ ບັດເຮົາຂຶ້ນບັດຄືໄວນະ ບັດຊິລົງນີ້ຈັກຊິທາງໃດ. ບັດລົງ ລົງທາງລັດໂລດ ບິນລົງໂລດ. ບໍ່ມີ ເອົາໃນນີ້ນະ ນີ້ເອົາໃນໝ່ອງຫັ້ນເດ້ ໝ່ອງຕາກເຄື່ອງ. ໃກ້ຊິໄດ້ຢູ່ແລ້ວເນາະ ສາວຄຳເນາະ. ໂດຍ. ເຮືອນຊານກະ ໄປນຳກັນ. ດີໃຈນຳຫຼາຍໆ. ໂດຍ. ທີ່ຊິມີເຮືອນມີຊານງາມໆຢູ່ລະພີ່ນ້ອງເອີຍ. ຂາດໄມ້ໂຊລາເນາະ ໄມ້ໂຊລາບໍ່ພໍບໍ່ ທາງລຸງເຮີມວ່າໄມ້ໂຊລາບໍ່ພໍ. ໂດຍ. ເນາະ. ແຜ່ນອາລູຊິງອີ່ຫຍັງກໍມາຄົບເບິດແລ້ວເນາະ. ໂດຍ. ງາມເລີຍ ຊົງເຮືອນສາວຄຳເພິ່ນ ພີ່ນ້ອງ ເສົາກໍໃຫຍ່ ມີເຮືອນສາວຄຳເພິ່ນນີ້ແຫຼະທີ່ເຮັດຜ່ານມາ ເສົາໃຫຍ່. ເສົາໃຫຍ່ບໍ່? ງາມດີ. ງາມບໍ່? ແມ່ນ ງາມ. ໂອ້. ງາມ ງາມ ເພາະວ່າເຮັດມາແຕ່ລະເຮືອນມີແຕ່ເສົາໜ້າ 15 ເພື່ອໄປກົບໄປຫຍັງເຫຼືອຢູ່ 14. ໂດຍ. ອັນນີ້ ອັນນີ້ກົບແລ້ວເດ້ນີ້. ກົບແລ້ວ ແລ້ວ ໂດຍ ຍັງ 18 ໂດຍ 10 16 17 ພຸ້ນນີ້. ງາມດີ. ໂດຍ. ກົບແລ້ວ ແລ້ວກໍເສົາໃຫຍ່ ແລ້ວກໍໄມ້ກໍ ໄມ້ນີ້ໄມ້ຮ້ອຍເດີ ເສົານີ້. ໂດຍ. ງາມ ເຮັດມາແຕ່ລະບ່ອງ ບໍ່ຄັກປານໃດ ເສົາມັນນ້ອຍ ໄມ້ມັນບໍ່ຄັກ. ໂດຍ. ຄືເສົາເຮືອນນ້ອງໄຊນີ້ກໍບໍ່ປານໃດ. ກໍໃຫຍ່ເນາະເຮືອນລາວເນາະ ຄືເບິ່ງໃນຄລິບໃຫຍ່ໃດ໋. ໃຫຍ່ ໃຫຍ່ 12 ຕົ້ນເນາະ. ອໍ ໂທ້ ໃຫຍ່ອີ່ຫຼີເຮືອນ. 12 ຕົ້ນ. ອັນນີ້ນ້ອງກໍພໍແລ້ວ ຊ່ຳນີ້ອ້າຍ ຢູ່ປານໃດ. ຊ່ຳນີ້ງາມແລ້ວເຮືອນນະ. ເອົາ ຄັກແລ້ວ ຊ່ຳນີ້ແບບກໍພໍຢູ່ແລ້ວແຫຼະ ຊ່ຳນີ້. ແມ່ນ ໂອ້ຍ ໂອ້ຍ ເອົາໄປຍັງໃຫຍ່ຫຼາຍ ເຮົາບໍ່ມັກ ບໍ່ແມ່ນຊິວ່າດອກ ແຕ່ວ່າກໍຊ່ຳນີ້ພໍດີແລ້ວແຫຼະ. ໂດຍ ພໍດີຢູ່ເນາະ. ໂດຍ ພໍດີ ງາມ ຄອບຄົວນ້ອຍໆ ຢູ່ ໂດຍ ນີ້ກະຄັກແລ້ວ ແລະ ສາວນາງເພິ່ນນອນຢູ່ນຳກັນຕິ? ໂດຍ. ຂ້ອຍຄິດວ່າເພິ່ນນອນຢູ່ເຮືອນເພິ່ນ. ບໍ່ ມັນເນາະ ເຮືອນຫຼັງນ້ອຍໆ ພີ່ນ້ອງເອີຍ. ໂດຍ ທາງນ້ອງນາງເພິ່ນກະ ເຮືອນເພິ່ນກະປີໜ້າພຸ້ນແຫຼະ ເຂົາຊິອັນນັ້ນ ປຸກນີ້ແຫຼະ ປຸກໝ່ອງນີ້ແຫຼະເຮືອນນະ. ເຂົາຕັດມິກນີ້ເດ້ ປີໜ້ານີ້. ຕັດໄມ້ວິກ ເຂົາກໍໄດ້ເງິນຕົວນີ້ແຫຼະ. ໄດ້ເງິນຕົວນີ້ ໂດຍ ແລ້ວຊິປຸກເຮືອນ. ໂດຍ. ໂອ້ຍເນາະ ຈັກຊິໄດ້ຊ່ຳໃດໄມ້ວິກກະພີ່ນ້ອງເອີຍ. ຈັກຊິໄດ້ຊ່ຳໃດ. ເພິ່ນຕັດຈັກເທື່ອແລ້ວນີ້? ທັນໄດ້ຕັດຈັກເທື່ອບໍ່? ຍັງບໍ່ທັນໄດ້ຕັດ. 6 ປີບໍ່ ຄືວ່າ 6-7 ປີນີ້ບໍ່? 6 ປີໜ້ານີ້ບໍ່ ຄືວ່າ. ໂດຍ ໂດຍ. ເຮືອນນາງໆ ເພິ່ນກໍເຊແລ້ວໄດ໋ພີ່ນ້ອງ ເຊແລ້ວເດ້ ເຊໄປເບິດແລ້ວ ເສົາມັນຫັ້ນນະ ເສົາມັນຍັງໜ້ອຍດຽວໜຶ່ງ ເສົາກໍໄປເບິດແລ້ວເນາະ ໂດຍ ເຂົາວ່າຝົນຕົກນະ ວ່າຢ້ານ ບໍ່ແມ່ນອ້າຍຢູ່ລຸ່ມມັນໄດ້ຕັງ ເສົາເຂົາຕັງຫັ້ນນະ ອໍ ເຂົາເອົາຂີ້ຫີນຊື່ໆເດ້ ແມ່ນ ເຫັນຢູ່ ເຫັນຢູ່ບໍ່ ເຫັນຢູ່ ເຂົາເອົາຂີ້ຫີນ ນ້ອງນາງເພິ່ນກໍບໍ່ໄດ້ຢູ່ຫັ້ນ ນອນກັນຈັກຄົນເຮືອນຫຼັງນັ້ນ? ກໍມີແຕ່ພໍ່ກັບແມ່ລາວຫັ້ນແຫຼະ ມີແຕ່ພໍ່ກັບແມ່ ແລ້ວກໍນ້ອງ ລູກສາວນ້ອຍເດ້ ລູກສາວນ້ອຍ ລູກຫຼານເດ້ ໂດຍ ລູກຫຼານລາວ ເຮືອນຫຼັງນ້ອຍໆໜຶ່ງເນາະ ໂດຍ ນ້ອງນາງເພິ່ນກໍມານອນຢູ່ນີ້ບັດນີ້ເນາະ ໂດຍ ແຕ່ກີ້ນອນຢູ່ກັບສາວວົງ ໂດຍ ສ່ວນຫຼາຍຊິເປັນແນວນີ້ແຫຼະພີ່ນ້ອງເອີຍ ແບບຜູ້ແຊບຜູ້ສາວນີ້ ໄປຫານອນເຮືອນໝູ່ ບາງເທື່ອໝູ່ກໍມານອນເຮືອນນຳເນາະ ໂດຍ ບາງເທື່ອກໍໄປນອນເຮືອນໝູ່ ໂດຍ ກໍແມ່ນຫັ້ນແຫຼະ ໂດຍ ໄປນອນນຳກັນມ່ວນ ຂ້ອຍແຕ່ກີ້ກໍຄືກັນ ແຕ່ແລກນັ້ນມາແຕ່ເຮັດວຽກ ລາວຢາກນອນໃນຕອບໂຕນີ້ແຫຼະເນາະ ທັນໄດ້ຕັດຫັ້ນເດ້ ໂດຍ ໃນໝ່ອງນັ້ນເດ້ ວ່າມັນຊິນອນໄດ້ບໍ່ ໂດຍ ກັບນອນໄດ້ ຢາກນອນນຳເຈົ້າລະສາວ ເພິ່ນວ່າ ຢາກນອນກໍນອນວ່າ ແລ້ວນີ້ ບັດນີ້ມີເຮືອນອ້າຍ ເຫັນເດ້ຫຼັງນັ້ນສອງຫຼັງ ເຂົາເຈົ້າບໍ່ໄດ້ຢູ່ຫັ້ນນະ ໂດຍ ເຮືອນຫຼັງບັກໃຫຍ່ໜຶ່ງ ສອງຫຼັງຫັ້ນນະ ແລະເຂົາເຈົ້າປຸກເຮືອນຢູ່ພຸ້ນ ສອງຊັ້ນເຮືອນລາວ ແລ້ວບໍ່ມີໃຜຢູ່ບັດນີ້ ເຮືອນແບບວ່າເຮືອນລວມກັນຫັ້ນນະ ທັງອີ່ພໍ່ແດ່ອອກຫຍັງກໍ ແບບເຮືອນກົກເຮືອນເຄົ້າແຕ່ກີ້ ໂດຍ ບໍ່ມີໃຜຢູ່ ໂດຍ ແລ້ວຊຸມເພິ່ນໄປນອນຢູ່ພຸ້ນກັບນາງວົງ ບັດນີ້ນັ້ນ ນາງວົງແມ່ລາວກັບພໍ່ລາວຍັງບໍ່ທັນໄດ້ເລີກກັນຫັ້ນເດ້ ພໍ່ໃໝ່ຫັ້ນເດ້ ໂດຍ ແລ້ວໄປນອນຢູ່ພຸ້ນ ໂດຍ ບັດນີ້ນະເຂົາປະກັນແລ້ວ ບັດເລີກກັນແລ້ວ ລະນາງວົງລະຊວນນາງລະມານອນຢູ່ພີ້ ອໍ ບັດນີ້ນາງ ໂດຍ ສາວວົງລະໄປເຮັດວຽກ ໂດຍ ໄປເຮັດວຽກແລ້ວເພິ່ນບໍ່ຢາກນອນນຳແມ່ລາວ ໂດຍ ແລ້ວມານອນນຳນ້າສາວຢູ່ພີ້ ນອນນຳຂ້ອຍ ວ່ານອນນຳຂ້ອຍກໍນອນ ໂດຍ ໂດຍ ນອນເຮືອນຫຼັງນ້ອຍນັ້ນແຫຼະ ວ່າຕູບນ້ອຍນັ້ນແຫຼະ ເພິ່ນຊິແລ້ວວ່າ ເຮັດແນວໃດເພື່ອເຮືອນຫຼັງໃຫຍ່ຊິແລ້ວເນາະ ໂດຍ ແລ້ວກໍໄປນອນຢູ່ພຸ້ນບັດນີ້ ໂດຍ ແຕ່ກີ້ນ້ອງກໍອຸກໃຈແຫຼະອ້າຍ ແຕ່ກີ້ມີເຮືອນຫຼັງນ້ອຍ ດຽວນີ້ກໍໂລ່ງແລ້ວບັດນີ້ເນາະ ໂດຍ ແບບມັນຢາກອຸກໃຈຕົວເອງ ເບິ່ງໝູ່ບັດ ໂອ້ຍ ເຮືອນໝູ່ ໂດຍ ນ້ອງກໍມານອນຢູ່ນີ້ແຫຼະ ແຕ່ລະປີ ຕອນແລກໆເນາະ ອ້າຍກໍເຮັດໃຫ້ແມ່ ກໍຄືເຫັນບໍ່ ເຮືອນເຮົາມ້າງຫັ້ນນະ ກໍໃຫຍ່ເຕີບເນາະ ແມ່ນໆ ກໍດີໃຈແລ້ວ ເຮົາກໍໄດ້ແບບ ກໍດີໃຈແຫຼະ ໄດ້ເຮືອນກໍພໍໄດ້ນອນຢູ່ ໂດຍ ມັນໃຫຍ່ຢູ່ໄດ໋ຫັ້ນນະ ບັດມາປີນີ້ ເພາະວ່າ ໂອ້ຍ ໄປເຮັດນ້ອຍລະບາດນີ້ ແລ້ວບໍ່ຈັກແນວຊິເວົ້າເລີຍເຮົາ ເພິ່ນເຮັດເອງເພິ່ນເນາະ ໂດຍ ບັດເບິ່ງເຮືອນອ້າຍຫັ້ນເດ້ ເບິ່ງ ຈັ່ງໃດຊະ ເຮືອນເຂົາກໍໄດ້ຢູ່ຫັ້ນແຫຼະ ຂ້ອຍກໍຢູ່ນຳແມ່ນີ້ແຫຼະ ໂດຍ ກັບລູກນີ້ແຫຼະ ໂອ້ ເຮັດເຮືອນບໍ່ໄດ້ງ່າຍໆເດ້ ເພື່ອຊິໄດ້ນີ້ບໍ່ ພີ່ນ້ອງເອີຍ ຂ້ອຍເຮັດເຮືອນຂ້ອຍເພື່ອຊິແລ້ວນະ ພໍດີ 3 ປີ ໂດຍ ເຮັດເຮືອນດິນບໍ່? ແມ່ນ ເຮືອນດິນ ໂດຍ 3 ປີ ແຕ່ກໍຍັງບໍ່ແລ້ວບໍ່ທົ່ວດອກ ໂດຍ ຍັງບໍ່ທັນໄດ້ເກາະແຊັກອອກ ໂອ້ ຕິດເພດານກໍຍັງບໍ່ທັນໄດ້ຕິດ ໂອ້ ຍັງຫຼາຍຢ່າງຢູ່ ຝົນຕົກມື້ນັ້ນກະເບື້ອງແຕກຫຼາຍອັນຢູ່ ໂອ້ ຍັງບໍ່ທັນໄດ້ຊື້ປ່ຽນຢູ່ ໂດຍ ໂອ້ຍ ວ່າຊ່ວຍອີ່ຫຼີ ໂອເຄຊັ້ນເນາະ ດຽວໄປເອົາຂະໜົມມາໃຫ້ທາງສາວຄຳເພິ່ນ ພໍໄດ້ກິນໄດ້ຫຍ້ຳກ່ອນພີ່ນ້ອງເອີຍ ສາວຄຳ ເນາະພີ່ນ້ອງ ຮ້ອນອີ່ຫຼີ ໄປຄາວດຽວ ກຳໝາກເລັ່ນບໍ່? ໂດຍ ໂດຍ ນົມ ຂອບໃຈເດີ ນົມກັບຂະໜົມພໍໄດ້ກິນ ແຂງແຮງ ໂດຍ ມີເຮງໆ ປັງໆ ເດີ ຖືກເລກເດີ ສາທຸເນາະ ໂອ້ຍ ຈະໄດ້ຖືກນຳໝູ່ຢູ່ບໍ່? ໂດຍ ໂອເຄ ສະມີແຕ່ວ່າທາງຂ້ອຍກໍຊິອອກໄປປະເດີ ຄັນບໍ່ຄ່ຳບໍ່ມືດ ຕອນແລງຊິແວະມາໃໝ່ ໂດຍ ສະບາຍດີເດີ ສະບາຍດີ ໂດຍ ຂອບໃຈຫຼາຍໆ ໂດຍ ເນາະ ພີ່ນ້ອງເອີຍ ທາງບໍ່ໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລພາລຸຍເນາະ ພີ່ນ້ອງ ສຳລັບຄລິບນີ້ກະລ່ຳລາເດີ ພີ່ນ້ອງເດີ ສະບາຍດີ.